ສະບາຍດີມະນຸດ, ນີ້ເຮົາຊິມາພາເຮັດເມນູປາຜັດສີໄຄເນາະ. ປາຜັດສີໄຄນີ້ຂ້ອຍຈະໃສ່ປາເຄິງ ແລ້ວຂ້ອຍຊິເອົາໄປທອດກ່ອນ, ເອົາປາໄປທອດກ່ອນສ່ຳປະມານ70%ເນາະ. ສ່ວນປະສົມນີ້ກະບໍ່ມີຫຍັງຫຼາຍດອກ. ສ່ວນປະສົມນີ້ມີແຕ່ສີໄຄຊອຍ, ກະທຽມຫຍ້ຳ ແລ້ວກະບັກພິກຫຍ້ຳເນາະ. ສ່ວນເຄື່ອງປຸງນີ້ກະມີແຕ່ແປ້ງນົວ, ຂະໜໍ່, ນ້ຳປາ, ຊອດຫອຍເນາະ ແລ້ວກະພິກໄທຂາວ. ນີ້ຫຼັງຈາກນັ້ນເຮົາກະເອົາທຸກຢ່າງລົງໄປຜັດໃຫ້ມັນຫອມກ່ອນ. ຫຼັງຈາກທີ່ວ່າຜັດໃຫ້ມັນຫອມແລ້ວ ເຮົາຈັ່ງເອົາປາລົງ ແລ້ວເຮົາປຸງກ່ອນຈັ່ງເອົາປາລົງນະ. ຫຼັງຈາກທີ່ວ່າເຮົາປຸງແລ້ວລຽບຮ້ອຍແລ້ວ ເຮົາຈັ່ງເອົາປາລົງນຳຫຼັງ, ປຸງວ່າລົດຊາດມັນໄດ້ຕາມເຮົາມັກຫັ້ນແຫຼະ ເຮົາຈັ່ງເອົາປາລົງນຳຫຼັງເນາະ. ເອົາ ຜັດໄປຈົນມັນໄດ້ພຸ້ນແຫຼະ. ຫຼັງຈາກນັ້ນເຮົາກະ ຫຼັງຈາກທີ່ວ່າກະທຽມ ຫອມແດງ ຫຼືວ່ານູ້ນນີ້ນັ້ນເຮົາມັນໄດ້ແລ້ວ ເຮົາກະຈັ່ງໃສ່ເຄື່ອງປຸງລົງ. ຫຼັງຈາກທີ່ວ່າລົດຊາດໂອເຄແລ້ວ ເຮົາຈັ່ງເອົາປາລົງໄປຜັດບາດນີ້. ຜັດຈົນວ່າມັນເຂົ້າກັນພຸ້ນແຫຼະ. ຫຼັງຈາກທີ່ວ່າຜັດເຂົ້າກັນແລ້ວ ເຮົາເຕີມພິກໄທໃຫ້ມັນຫອມເນາະ. ບໍ່ທັນນົວປານໃດ ເພາະໄດ້ໃສ່ແປ້ງນົວກັບຂະໜໍ່ອີກ. ຫຼັງຈາກນັ້ນເຮົາກໍໃສ່ໃບຂີ້ຫູດລົງນຳຫຼັງ ແລ້ວກະຕະໄຄເຮົາຈົ່ງໄວ້ຫັ້ນນະ ຜັດລົງໄວ້ ຜັດປະໄວ້ແລ້ວຈັ່ງເອົາໃສ່ນຳຫຼັງ. ເອົາ ບາດນີ້ໃສ່ຈານໂລດແຫຼະ ເມນູເປືອງເຂົ້າ.